ສະບາຍດີ, ມື້ນີ້ມາພົບກັບເບົາຢູ່ໃນຊ່ອງໄອໄລຢູທູບ. ມື້ນີ້ເບົາເອງຈະມາແຕ້ມຮູບງ່າຍໆໃສ່ຝາໂຮງຮຽນ ໃຫ້ທຸກຄົນໄດ້ເບິ່ງການຕາມສະບັດ ແລະ ວິທີຂອງເບົາເອງ, ເຊິ່ງໃຜຢາກຮຽນນຳເບົາກໍໄດ້ ຫຼື ເຮັດນຳເບົາກໍໄດ້. ແມ່ນ ກ່ອນອື່ນເບິດ ແມ່ນຕ້ອງໄປເບິ່ງອຸປະກອນວ່າ ອຸປະກອນຫັ້ນມັນມີອີ່ຫຍັງແດ່. ໄປ ລຸຍໄປເລີຍ. ໂອເຄ ວ່າແລ້ວເຮົາມາເບິ່ງເລື່ອງຂອງອຸປະກອນກັນວ່າ ອຸປະກອນທີ່ເບົາໃຊ້ແຕ້ມຮູບນີ້ມີຫຍັງເນາະ. ງ່າຍໆເລີຍ, ອັນທີໜຶ່ງກໍຄືເວີດນັ້ນເອງ, ເຊິ່ງທຸກໆຄົນອາດຈະເຄີຍໃຊ້ ແລະ ເບົາຈະໃຊ້ໂຕນີ້ແຕ້ມ. ແຕ່ສຳລັບໃຜທີ່ບໍ່ຖະໜັດເລື່ອງໃນການແຕ້ມ ກໍສາມາດໃຊ້ສໍແຕ້ມກ່ອນກໍໄດ້ ເພາະສໍສາມາດຫຼຸດໄດ້. ແລະກໍເວລາທີ່ເຮົາແຕ້ມແລ້ວ ເຮົາກໍຈະໃຊ້ເວີດແຕ້ມຄືນກໍໄດ້, ແຕ່ວ່າຄລິບໂຕນີ້ເບົາຈະໃຊ້ເວີດແຕ້ມເລີຍ ເພາະເບົາຖະໜັດເລື່ອງການແຕ້ມຢູ່ແລ້ວ. ເຢ ອັນທີສອງກໍຄືຟອຍມາສີນັ້ນເອງເນາະ, ແຕ່ມັນຈະມີຫຼາຍໆຂະໜາດ, ແຕ່ເບົາຈະເອົາໂຕນ້ອຍມາໃຫ້ເບິ່ງກ່ອນເນາະ. ອັນທີສາມຂາດບໍ່ໄດ້ກໍຄືສີ. ທາງຫຼັງນີ້ກໍແມ່ນສີຄືກັນເນາະ, ຈະມີສີແດງ, ສີຟ້າ, ສີເຫຼືອງ ແລະ ສີດຳ. ດຽວເຮົາໄປເບິ່ງຂັ້ນຕອນ ແລະ ວິທີການແຕ້ມໄປ, ໄປລຸຍກັນເລີຍ.